ໄທກໍບໍ່ເຫັນວ່າໄປເອົາຈິງເອົາຈັງເລື່ອງນີ້. ເພາະເກງໃຈຫວຽດນາມບໍ? ເກງໃຈພວກຊາວຫວຽດນາມໃນໄທບໍ? ອັນນີ້ເຮົາກໍບໍ່ຮູ້ເດີ. ມັນເປັນຫຍັງນະ ເຮົາບໍ່ຮູ້ເດີ. ແຕ່ວ່າຂ້າພະເຈົ້າຈັບໄດ້ຢູ່ບ່ອນວ່າຂ້າພະເຈົ້າຄື ໃນເມື່ອເຮົານີ້ສຳຜັດກັນກັບໃນປະເທດລາວ ເຮົາເຫັນຕົວນັ້ນແລ້ວ, ເຮົາມາເມືອງໄທ ເຮົາເຫັນ ເຮົາກໍຮູ້ໂລດວ່າແມ່ນອັນໃດເປັນອັນໃດ. ແຕ່ຄົນໄທນີ້ເຂົາເຈົ້າຊິບໍ່ໄດ້ສຳຜັດ ພີ່ນ້ອງ, ບໍ່ໄດ້ສຳຜັດເລື່ອງຄອມມິວນິດຫັ້ນນະ. ເຂົາເຈົ້າລະຢາກໄດ້ ຄົນອີສານຈຳນວນໜຶ່ງຫຼົງເດ້ ຢາກໄດ້ຄອມມິວນິດມາປົກຄອງເດ້. ມັນເປັນແບບນັ້ນເດ້ພີ່ນ້ອງ. ອັນນີ້ເລື່ອງຈິງ. ແລ້ວເປັນຫຍັງຄົນອີສານຈັ່ງໄປຢາກໄດ້ຄອມມິວນິດມາປົກຄອງ? ເພາະເຂົາເຈົ້າຢາກເປັນໂອໂຕໂນມີຂອງເຂົາເຈົ້າ ແບບດຽວພວກພາກໃຕ້ຢາກເປັນນັ້ນແຫຼະ ແບບດຽວກັນ. ເຂົາເຈົ້າຢາກແຍກປະເທດ, ເຂົາເຈົ້າຢາກເປັນເອກະລາດເຂົາເຈົ້າ, ມັນເລີຍເປັນແບບນີ້ພີ່ນ້ອງ. ພ້ອມດຽວກັນນັ້ນ ມັນມີຄອມມິວນິດໃນໂລກນີ້, ຄອມມິວນິດທີ່ວ່າຈີນ, ໂຊວຽດນີ້ນະ, ມັນແຊກແຊງຢູ່ນີ້. ເຫັນບໍ່? ມັນແຊກແຊງ, ມັນເອົາປະເທດລາວໄດ້ແລ້ວ, ມັນເອົາຂະເໝນໄດ້ແລ້ວ, ມັນເອົາຫວຽດນາມໄດ້ແລ້ວ, ມັນຍັງແຕ່ປະເທດໄທໃນພູມິພາກນັ້ນນະ. ມັນນີ້ແຫຼະ, ມັນນີ້ເລື່ອງຂອງມັນ, ມັນເປັນແນວນີ້ພີ່ນ້ອງເອີຍ. ເປົ້າໝາຍຂອງມັນແມ່ນແນໃສ່ປະເທດໄທ. ບາດນີ້ປະເທດໄທພັດຖິ້ມອາເມລິກາ. ແລ້ວມາໃນສອງສາມມື້ນີ້ ໄດ້ຍິນວ່າອາເມລິກາກັບຄືນເຂົ້າມາຝຶກທະຫານ, ມາຝຶກຍົນລົບ ສຳລັບໄປຍິງລົດຖັງຫັ້ນນະ, ຍົນອີ່ສັງແຫຼະ, ຍົນໃຊ້ໝາກປິ່ນນີ້, ຍົນນ້ອຍນີ້ນະ. ອາເມລິກາກັບຄືນເຂົ້າມາຝຶກໃຫ້ທະຫານໄທ, ມາຈາກອາລາສກາວ່າຊັ້ນ. ນີ້ເປັນຄວາມຈິງເດີທອນ, ເປັນຄວາມຈິງ. ເພາະວ່າຂ້ອຍມາຢູ່ໃນເມືອງໄທຫຼາຍປີ, ຂ້ອຍກໍສຳຜັດໄດ້. ສະນັ້ນຈຶ່ງມາບອກໃຫ້ຄົນໄທຮູ້ຈັກ, ໃຫ້ລະມັດລະວັງວ່າ ຢ່າໄປເປັນຄອມມິວນິດ, ໃຫ້ຕໍ່ສູ້ທາງການເມືອງ. ຄັນມັນບໍ່ໄດ້ຄວາມຍຸຕິທຳ, ກໍມື້ໜຶ່ງຕ້ອງໄດ້, ເພາະວ່າໃນເມື່ອເຮົາມີຫຼາຍພັກການເມືອງ, ພຽງຕັ້ງແຕ່ວ່າຄົນໄທເຂົ້າໃຈລະໄດ້ໂລດ. ຄັນຄົນໄທທັງໝົດປະເທດຮູ້ຈັກວ່າຢາກໄດ້ປະຊາທິປະໄຕແທ້ໆ ໄດ້, ເມືອງໄທມັນໄດ້ປະຊາທິປະໄຕ. ແຕ່ຍ້ອນວ່າຄົນໄທນີ້ເຫັນແກ່ເງິນ, ເຫັນແກ່ກິນຊົ່ວຄາວ, ເລີຍໄປເລືອກເອົາພັກການເມືອງທີ່ວ່າມັນບໍ່ນິຍົມປະຊາທິປະໄຕ, ມັນກໍເລີຍເປັນແບບນີ້. So much. ໃຜຄິດຢາກໄດ້ຄອມມິວນິດ, ຄົນນັ້ນແມ່ນຂາຍຊາດ. ກະແມ່ນ, ກະແມ່ນຫັ້ນແຫຼະ. ແຕ່ວ່າໃນເມື່ອເຂົາບໍ່ຮູ້ເດ້, ຄືກັບລາວມັນບໍ່ຮູ້ເດ້. ນັກຮຽນລາວສະໄໝກ່ອນ ເຂົາກໍບໍ່ໄດ້ຮູ້ຄອມມິວນິດ, ເຂົາຈຶ່ງໄປປະທ້ວງ ແລະເອົາພວກນີ້ເຂົ້າມາ. ບາດພວກນີ້ມັນມານັ່ງໃນອຳນາດແລ້ວ ມັນບໍ່ແມ່ນແນວນັ້ນເດ້, ມັນບໍ່ແມ່ນຄືເຈົ້າຝັນ, ມັນບໍ່ແມ່ນຄືເຈົ້າຄຶດເດ້. ມັນບໍ່ແມ່ນຄືເຈົ້າຝັນ, ມັນບໍ່ແມ່ນຄືເຈົ້າຄຶດ. ແລ້ວເປັນແນວໃດລະພີ່ນ້ອງ? ມັນເປັນແນວໃດ? ມັນກະຈັບນັກສຶກສານັ້ນໄປຕິດຄຸກ, ໄປຂັງໄວ້ຈົນລົ້ມຈົນຕາຍກະມີ, ແຕກໜີກະມີ, ແຕກມາຢູ່ອາເມລິກາຄູ່ມື້ເຕັມ. ພວກນີ້ບໍ່ປາກບໍ່ຕີງ ບໍ່ເຄື່ອນໄຫວ, ຍ້ອນວ່າມັນເຄີຍເປັນຄອມມິວນິດມາ ພີ່ນ້ອງ. ຂ້າພະເຈົ້າເຫັນຫຼາຍຄົນທີ່ເປັນຄອມມິວນິດມາແລ້ວ ມາຢູ່ໃນໂລກນີ້ນະ, ມິດຢູ່ຫັ້ນນະ, ບໍ່ກ້າເວົ້າ ບໍ່ກ້າວ່າ, ຢ້ານບໍ່ໄດ້ເມືອ ຢ້ານບໍ່ໄດ້ມາ ຢ້ານບໍ່ໄດ້ໄປ. ໝູ່ຕົວເອງໄດ້ເປັນລັດຖະມົນຕີ, ໝູ່ຕົວເອງໄດ້ເປັນເຈົ້າເມືອງ, ກະສະອອນເຂົາ. ພວກນີ້ນະມັນເສຍຫົວ, ເຂົາຮ້ອງວ່າເສຍຫົວເດີ. ມີຫຼາຍຄົນເສຍຫົວໝູ່ຂ້າພະເຈົ້ານີ້ນະ, ແຕ່ຂ້າພະເຈົ້ານີ້ບໍ່ເອົານຳ, ບໍ່ເສຍຫົວນຳເຂົາເດີ. ອັນນີ້ເວົ້າຕາມຄວາມຈິງ, ເວົ້າຕາມເຫດຕາມຜົນ ພີ່ນ້ອງ. ດັ່ງນັ້ນ ການໂຄສະນາຊວນເຊື່ອ, ການຕົວະລູກຕົວະຫຼານໃນໂຮງຮຽນ, ຈົນວ່າບໍ່ມີໃຜຢາກຮຽນ, ຈົນວ່າຄົນບໍ່ຢາກໄປໂຮງຮຽນຫັ້ນແຫຼະ, ມັນຕົວະຫຼາຍນະ. ແທນນະວັດ ວ່າຈັ່ງໃດ? ພັກຄອມມິວນິດວ່າເອົາຫຼັກຖານມາໄປສູ້ກັນໃນສານຄອມມິວນິດ. ໃຜຊິໄປສູ້ໃນສານຄອມມິວນິດ? ສານຄອມມິວນິດມັນຊິມີຄວາມໝາຍຫຍັງເນາະ ແທນ? ສານຄອມມິວນິດ ສານຜະເດັດການ ຊິໄປສູ້ມັນຫຍັງໃນຫັ້ນ? ກໍສູ້ກັບສານໂລກພຸ້ນແຫຼະ. ສູ້ກັບສານໂລກແມ່ນ, ແຕ່ຊິໄປສູ້ກັບສານຄອມມິວນິດ ໂອ້ຍ ສູ້ເບິດມື້ ກໍແພ້ມັນເບິດມື້ຫັ້ນຕິ ຂອງຄອມມິວນິດ. ມັນບໍ່ໄດ້ສົນໃຈເລື່ອງຄວາມຖືກຕ້ອງໃດ, ມັນບໍ່ໄດ້ສົນໃຈເລື່ອງຄວາມຍຸຕິທຳໃດ. ຂ້າພະເຈົ້າຢູ່ຫັ້ນພໍແຮງລະເຫັນເບິດ ພີ່ນ້ອງ. 5 ປີທີ່ຂ້າພະເຈົ້າຢູ່ໃນລັດທິອັນນີ້ນະ, ຂ້າພະເຈົ້າເຫັນເບິດ, ເຫັນຕັບ ເຫັນໄຕ ເຫັນໄສ້ ເຫັນພຸງມັນທຸກຄົນ ພີ່ນ້ອງ. ສະບາຍດີທ່ານສຳລານ. ສະບາຍດີທອງຫຼໍ່ເນາະ. ບໍ່ມີ ພີ່ນ້ອງ, ເຈົ້າຈະໄດ້ຄວາມຍຸຕິທຳນຳລະບອບອັນນີ້ບໍ່ມີ. ບໍ່ມີເດີ. ທອງຫຼໍ່ວ່າຈັ່ງໃດກ່ອນເດີ. ບ້ານເມືອງບໍ່ຈະເລີນຄືຊຸມື້ ຊຶກຖືກຕົວະງ່າຍໆ ແມ່ນແລ້ວ. ຊຸມື້ຢູ່ຍາກ ຍາກຢູ່ ເພາະບ້ານເມືອງຈະເລີນໄປໝົດ. ມັນບໍ່ແມ່ນຈະເລີນ ທອງຫຼໍ່ ຄຳວ່າຈະເລີນ ເຮົາບໍ່ຈັກຄວາມວ່າຈະເລີນ ເຮົາແປບໍ່ອອກເດີ. ຄຳວ່າຈະເລີນແມ່ນ ເຫັນວ່າມີລົດແມ່ນຈະເລີນຫວາ? ບໍ່ແມ່ນໃດ໋. ຄວາມຈະເລີນມັນບໍ່ແມ່ນຕົວນັ້ນໃດ໋. ສະບາຍດີທ່ານພົມມາ. ລູກຫຼານໃນເມືອງລາວເຫັນວັດຖຸ ເຫັນວັດຖຸ ເຫັນເງິນ ເຫັນຄຳ ເຫັນຕຶກ ເຫັນລົດ ເຫັນສິ່ງຂອງທີ່ມາໃໝ່ນະ ມາໃຊ້ໃໝ່ນະ ແລ້ວວ່າຈະເລີນ. ບໍ່ຈັກຄວາມຈະເລີນແມ່ນຫຍັງ. ຄວາມຈະເລີນແມ່ນຄວາມຍຸຕິທຳ, ການປົກຄອງ, ການບໍລິຫານ, ຄວາມທ່ຽງທຳ, ຄວາມຍຸຕິທຳ ເຂົາຈັ່ງຮ້ອງວ່າຄວາມຈະເລີນ. ການສຶກສາ, ຄົນມີຄວາມຮູ້, ຄົນມີການສຶກສາ ເຂົາຈັ່ງຮ້ອງວ່າຈະເລີນ. ຄູ່ມື້ນີ້ເຂົາບໍ່ແມ່ນຄວາມຈະເລີນ, ແມ່ນຄວາມປ່າເຖື່ອນເດ້. ເຈົ້າເຫັນບໍ່ ມັນຈະເລີນບໍ່? ເຫັນຄົນຂີ້ລັກ ເຫັນບໍ່? ເຫັນຄົນສັກລາຍ ຜູ້ໃດກໍສັກລາຍເຕັມໂຕແລ້ວກິນຢາບ້າ ເຫັນບໍ່ລະ? ອັນນັ້ນບໍ່ຈະເລີນ? ບໍ່ແມ່ນໃດ໋ ອັນນັ້ນ ທະນະວັດເອີຍ ບໍ່ແມ່ນເດີ. ທອງຫຼໍ່ເອີຍ ໄປເບິ່ງເດີ. ແມ່ນແລ້ວ ຄູຄຳກໍຍັງໜີຈາກຄອມມິວນິດ ຂະໜາດເປັນລູກຄອມມິວນິດກໍຄິດເອົາຫັ້ນແຫຼະ. ຄອມມິວນິດກໍຍັງໜີນະ. ແມ່ນ ຢູ່ບໍ່ໄດ້ຈັກຄົນດອກ ຄັນພວກໃດບໍ່ເປັນມັນນະ. ມາຂຸດເອົາເບິດ ແມ່ນຫຍັງກໍໄດ້ ປຸ້ນເອົາເບິດຊາດ. ແມ່ນພວກນີ້ແມ່ນປຸ້ນຊາດເດີ. ເຂົາປຸ້ນຊາດ ແລ້ວເຂົາກໍປິດຫູບັງຕາເດັກນ້ອຍລາວ ຜູ້ຊິຂຶ້ນມາເປັນຜູ້ນຳໃນອະນາຄົດ. ແທນທີ່ມັນຊິໄດ້ຮຽນຈົບ ຄົນບ້ານນອກບ້ານນາຊິໄດ້ຮຽນໜັງສື ບໍ່ ໃຫ້ມັນກືກໜັງສື ໃຫ້ມັນກິນຢາບ້າ. ແລ້ວເຂົາເອົາຄົນມາຈາກຈີນ ເອົາຄົນມາຈາກຫວຽດນາມ ເອົາຄົນມາຈາກບ່ອນອື່ນມາປົກຄອງ. ນີ້ ເຂົາໃຫ້ມັນເປັນແບບນີ້ ບ້ານເມືອງຄູ່ມື້ນີ້. ຫົວໜ້າຄອມມິວນິດກໍຢູ່ນະຄອນພະນົມ ມຸກດາຫານ. ແມ່ນ ອັນນີ້ຂ້າພະເຈົ້າບອກຄວາມຈິງ ບອກຄວາມຈິງ. ແຕ່ວ່າຄົນໄທເຂົາສົນໃຈບໍ່? ລັດຖະບານໄທສົນໃຈບໍ່? ຂ້າພະເຈົ້າວ່າເຂົາບໍ່ສົນໃຈ. ເຂົາສົນໃຈແຕ່ຜົນປະໂຫຍດ. ນີ້ຄືຄວາມຜິດພາດ, ນີ້ຄືຄວາມຊ່ອງວ່າງຂອງລະບອບໃນປັດຈຸບັນຂອງປະເທດໄທ. ເຂົາເຈົ້າບໍ່ສົນໃຈວ່າຄອມມິວນິດມັນມາເຮັດຫຍັງຢູ່ນີ້. ເຫັນບໍ່ລະ? ປະເທດຈີນມັນຊິເປັນລະບອບຫຍັງກະຢ່າ ປະເທດຈີນນັ້ນ ແທ້ນີ້ວັດ ປະເທດຈີນມັນຄົນຫຼາຍ ເຂົາໃຊ້ລະບອບຫຍັງກະຢ່າ ແຕ່ເຂົາເປັນລະບອບທີ່ວ່າ ຈີນມັນປາບເດ້ ຄໍຣັບຊັນມັນກະປາບ ເຮັດບໍ່ດີມັນກະປາບ ມັນດີສຳລັບປະເທດເຂົາ ປະເທດຈີນ. ຄັນເປັນລະບອບອື່ນ ມັນຊິປົກຄອງກັນບໍ່ໄດ້ ມັນຊິປົກຄອງກັນຍາກ ມັນຊິຄິດແນວນັ້ນ ມັນເລີຍໃຊ້ລັດທິຜະເດັດການ ປະເທດຈີນ ອັນນັ້ນເລື່ອງຂອງມັນ. ແຕ່ສຳລັບປະເທດທີ່ຈະພັດທະນານີ້ ມັນຕ້ອງໃຊ້ປະຊາທິປະໄຕ. ສະບາຍດີນ້ອງທະນະພອນ. ປະເທດລາວນ້ອຍໆ ຖ້າເຮັດແບບເວເນຊູເອລາ ແມ່ນປ່ຽນລະບອບໄດ້. ຄືຊິບໍ່ມີໃຜໄປເຮັດໃນປະເທດລາວນະ ເພາະອາເມລິກາເຂົາກໍບໍ່ໄດ້ຢາກເຮັດແນວນັ້ນເນາະ. ແຕ່ວ່າຖ້າມັນເກີດສົງຄາມໂລກລະຫວ່າງຍີ່ປຸ່ນກັບຈີນນີ້ນະ ອາເມລິກາ ຟີລິບປິນນີ້ນະ ເກົາຫຼີໃຕ້ນີ້ນະ ໂຕນີ້ລາວປ່ຽນທັນທີ. ແລະໃນຕອນນີ້ນະ ຖ້າວ່າມັນບໍ່ປ່ຽນ ມັນໄປສຸດໆເລີຍນະ ມັນໄປສຸດໆແລ້ວ ມັນໝົດເລີຍນະ. ບັກທອງລຸນຕາຍໄປ ລຸ້ນລູກລຸ້ນຫຼານມັນກໍປົກຄອງບໍ່ໄດ້ແລ້ວ ມັນກໍເບິດຄືກັນ ມັນກໍຈົບຄືກັນ ມັນໄປສຸດແລ້ວກໍຈົບ. ເຫັນບໍ່ ຢູໂຣບ ຄອມມິວນິດຢູໂຣບໄປຈົນສຸດ 70 ປີ ແມັກ 70 ປີ ເຮົາໄດ້ 50 ປີ ເຮົາ ອີກ 20 ປີ ຂ້າພະເຈົ້າກໍຊິຕາຍໄປແລ້ວ. ພວກເດັກນ້ອຍເກີດຂຶ້ນມາໃໝ່ກໍຊິບໍ່ຮູ້ຈັກຫຍັງແລ້ວ ແຕ່ວ່າຂ້າພະເຈົ້າເວົ້າຝາກໄວ້ເບິດແລ້ວ ອະທິບາຍຝາກໄວ້ເບິດແລ້ວ. ດັ່ງນັ້ນ ກັບພວກເນລະຄຸນນະ ຄູ່ມື້ນີ້ນະ ທຳລາຍບ້ານ ທຳລາຍເມືອງ ທຳລາຍຄອບຄົວໂຕເອງ ແມ່ນຢາເສບຕິດ ເປັນນັກເລງ ຂີ້ປຸ້ນ ຂີ້ລັກ ບໍ່ຟັງຄວາມພໍ່ຄວາມແມ່ ບໍ່ຟັງຄວາມເຖົ້າຄວາມແກ່ ຜີແກ່ເຂົ້າໝໍນະລົກ ກໍແມ່ນອັນນີ້ແຫຼະ ລະບອບຜີເຜດ ລະບອບຜີຍະວາຍຄອງເມືອງໃນປັດຈຸບັນນີ້ນະ. ແຕ່ວ່າພວກເຈົ້າເພິ່ນວ່າມັນຈະເລີນ ໄປທາງໃດກໍຈະເລີນໝົດ ມີແຕ່ລົດແຕ່ລາງ ມີແຕ່ໂທລະສັບມືຖື. ອ້າຍເອີຍ ລຸງເອີຍ ຈະເລີນໃນເມືອງລາວດຽວນີ້ນະ ໄປມາຫາສູ່ກັນກໍສະບາຍໄດ໋ ຈະເລີນໄດ໋ດຽວນີ້ນະ ເຂົາວ່າຈັ່ງຊັ້ນໄດ໋. ຄົນລາວເຂົ້າໃຈຈັ່ງຊັ້ນໄດ໋. ແຕ່ວ່າໃນສາຍຕາຄົນຢູ່ຕ່າງປະເທດ ຄົນປະເທດທີ່ເຂົາຈະເລີນນະ ເຂົາມອງໄປເມືອງລາວບໍ່ແມ່ນຈະເລີນ ເຂົາມອງເມືອງລາວປະເທດຂີ້ຂ້າໜ້າມ້າຂ້ອຍ ປະເທດທຸກຍາກ ປະເທດດ້ອຍພັດທະນາ. ຄົນລາວເພິ່ນມອງວ່າຕົວເອງຈະເລີນໄດ໋. ຄົນລາວໄປຄິດວ່າຕົວເອງຈະເລີນໄດ໋. ນີ້ ອັນນີ້ແຫຼະເຂົາຮ້ອງວ່າ ການຕົວະ ຕົວະຈົນມອງບໍ່ເຫັນ ຕົວະຈົນວ່າຫຼົງເຊື່ອ ຕົວະຈົນວ່າ ມືນຫົວບໍ່ຂຶ້ນ ມືນຫູມືນຕາບໍ່ຂຶ້ນ. ຄົນລາວນີ້ ເຂົາປ່ອຍໃຫ້ເສລີຈົນວ່າບໍ່ມີລະບຽບວິໄນ. ເດັກນ້ອຍຈົນບໍ່ຈັກໜ້າທີ່ໂຕເອງ, ເດັກນ້ອຍຈົນບໍ່ຈັກພໍ່ຈັກແມ່, ເດັກນ້ອຍຈົນບໍ່ຟັງຄວາມໃຜ. ເຫັນບໍ່? ບາດໃນຕ່າງປະເທດນີ້ ທ່ານ ລູກເຕົ້າເດັກນ້ອຍ ເຂົາຄຸ້ມຄອງເດັກນ້ອຍທີ່ສຸດ. ເຂົາຄຸ້ມຄອງເດັກນ້ອຍເດ້. ສະບາຍດີ ບີບຸນ. Il est important, mais le Laos n'est pas encore avancé de matière d'éducation. ກະຍ້ອນວ່າເປັນຫຍັງເຂົາຈັ່ງບໍ່ໃຫ້ມັນກ້າວໜ້າທາງການສຶກສາ? ເຂົາເຈດຕະນາໃຫ້ຄົນລາວໂງ່ ແລ້ວຄົນລາວໂງ່ກໍບໍ່ຍອມວ່າຕົວເອງໂງ່ ເພາະບໍ່ໄດ້ຮັບການສຶກສາ, ບໍ່ຮູ້ຈັກຕົວເອງໂງ່, ຮຽນໄປຈົນວ່າບໍ່ຈັກຕົວເອງໂງ່. ເຂົາຕົວະຈົນວ່າບໍ່ຮູ້ຈັກທີບຈັກແດນ ກໍບໍ່ຈັກວ່າຕົວເອງໂງ່, ບໍ່ຈັກວ່າຕົວເອງຫຼົງທາງ. ນີ້ແຫຼະ. ດັ່ງນັ້ນລາວຈຶ່ງຮ້ອງວ່າຕົວເອງນີ້ສະຫຼາດ, ຍ້ອງຕົວເອງວ່າສະຫຼາດສ່ອງໃສເດ້, ລ້າງສະໝອງຈົນໂງ່ໄວ້ ຈົນບໍ່ຈັກທີບຫັ້ນແຫຼະ. ໄປເບິ່ງແມ້ເດັກນ້ອຍລາວ ຊາວໜຸ່ມລາວ 60-70% ນັ້ນຕິດຢາເສບຕິດ, ມົ້ວສຸມ. ສັງຄົມລາວບ້ານໃດກໍບໍ່ເປັນຕາຢູ່ໃດ. ລູກຫຼານຢູ່ໃນປະເທດລາວປັດຈຸບັນ ບໍ່ເຫັນຄວາມຈະເລີນດອກ. ແມ່ນ, ຄັນເຈົ້າເບິ່ງຄັກໆ ເຈົ້າກໍບໍ່ເຫັນ, ແຕ່ວ່າເຂົາເວົ້າວ່າເຂົາຈະເລີນ, ອັນນີ້ນະ ຄວາມໝາຍນັ້ນນະ. ເຂົາອ້າງວ່າເຂົາຈະເລີນ, ຈະເລີນໃດ? ຈະເລີນໃດ? ກໍເຂົາເຫັນລົດ. ຄົນບ້ານນອກບໍ່ເຄີຍເຫັນລົດ ເຂົາກໍວ່າຈະເລີນ. ເຖິງແມ່ນເຂົາເອງບໍ່ໄດ້ຈະເລີນ ເຂົາກໍວ່າຈະເລີນ, ເພາະເຂົາບໍ່ເຄີຍເຫັນລົດ. ຄົນບ້ານນອກບໍ່ເຄີຍໃຊ້ໂທລະສັບ, ເຂົາໄດ້ໃຊ້ໂທລະສັບ ເຂົາກໍວ່າຈະເລີນ, ແຕ່ກ່ອນບໍ່ໄດ້ມີໂທລະສັບ. ນ້ອງທະນະພອນວ່າຈັ່ງໃດເກາະ? ຄົນໄທກັບຄອມມິວນິດ ເວລາເຂົາຖືວ່າໄມ່ມີອະໄລແລ້ວ ເຂົາວ່າຄອມມິວນິດດັບ ຄອມມິວນິດຄັບ ປະຊາຊົນໄຕມັນໄມ່ໄປດ້ວຍກັນໄດ້ ເພາະວ່າບໍ່ເຄີຍປະກາດ ບໍ່ເຄີຍປະສົບການດ້ານນີ້ອ້າຍ. ແມ່ນ, ຄົນໄທບໍ່ຮູ້ຈັກ ເລີຍຫຼົງເຂົ້າໄປຕິດແຮ້ວເຂົາ. ຄົນອີສານເຮົານີ້ແຫຼະບໍ່ຮູ້ນະ. ແລ້ວລາວແດງມັນສົ່ງຄົນມາເຄື່ອນໄຫວເດ້. ນັກການທູດ ນັກການເມືອງລາວແດງນີ້ ມາເຄື່ອນໄຫວໃນຂອນແກ່ນ, ມາເຄື່ອນໄຫວໃນອຸດອນ, ມາເຄື່ອນໄຫວນະຄອນພະນົມ, ຫຼອກລວງຊາວໄທເດ້. ມັນສົ່ງຄົນມາເຄື່ອນໄຫວໂດຍສະເພາະເດີ. ນອກຈາກນັ້ນແລ້ວ ມັນຍັງໄປເຄື່ອນໄຫວຫາຜູ້ໃຫຍ່, ມັນຫຼອກໃຫ້ຜູ້ໃຫຍ່ຫຼົງມັນ, ພ້ອມມັນ, ມາຜູກແຂນນຳມັນ, ມາກິນເຂົ້ານຳມັນ, ມາຟ້ອນລຳວົງນຳມັນ, ມັນຍົວະ, ມັນໃຊ້ແຜນນີ້, ແຜນດຽວ, ແຜນເກົ່າ. ລາວແດງມັນເຮັດແບບນີ້, ສ້າງຄວາມນິຍົມ,